ສະບາຍດີພີ່ນ້ອງ ມື້ນີ້ຫັ້ນວ່າງເນາະ ກໍເລີຍວ່າຊິເອົາອັນຂັ້ນຕອນການເຮັດອັນດິວລອບມັນມາໃຫ້ພີ່ນ້ອງເບິ່ງ. ນີ້ແຫຼະດິວລອບນະ ເຮົາເອົາໄມ້ເຮົາໄປຜ່າ ເອົາໄມ້ເສັ້ນເຮົານະໄປຜ່າ ຜ່າແລ້ວເຮົາກະຊິມາເຮັດບ່ອນມັດມັນເນາະພີ່ນ້ອງເນາະ. ກໍຄືເຮົາຈະໃຊ້ໂຕນີ້ ເຮົາຈະໃຊ້ຢູ່ສາມກົງນະ ເຮົາຈະໃຊ້ຢູ່ສາມກົງນີ້. ຢູ່ບ່ອນສົ້ນມັນນີ້ ເຮົາຈະເອົາເລື່ອຍບາກໜ້ອຍໜຶ່ງເນາະພີ່ນ້ອງເນາະ. ນີ້ ພີ່ນ້ອງເຫັນບໍ່ນີ້ເດ້ ເລື່ອຍບາກໜ້ອຍໜຶ່ງຊີ້ແຫຼະ. ແລ້ວເຮົາກໍຊິ ແລ້ວກໍເຄິ່ງກາງໂຕທີ່ເຮົາມັກໄວ້ ເຮົາໝາຍໄວ້ແລ້ວເນາະ ໝາຍໄວ້ ແລ້ວກໍສົ້ນເບື້ອງນີ້ ເຮົາໝາຍໄວ້ເນາະ ມັນກໍມີຫົວມາ. ແລ້ວຫຼັງຈາກນັ້ນ ເຮົາເຮັດແລ້ວຮຽບຮ້ອຍແລ້ວ ມັນຊິເປັນແບບນີ້ພີ່ນ້ອງ. ນີ້ ນີ້ ເຮົາກໍບັກຕົງນີ້ເພື່ອຫຍັງ? ເວລາເຮົາເອົາເຊືອກຫຍັງຮັດແລ້ວ ເຊືອກເຮົາຈະໄດ້ລົງຮ່ອງນີ້ເນາະພີ່ນ້ອງເນາະ. ກໍເຊືອກເຮົາໄດ້ລົງຮ່ອງນີ້ແຫຼະ ເວລາເຮົາເອົາລົງໄປຫັ້ນນະ ມັນຊິບໍ່ເຖືອໃສ່ຫີນ ມັນຈະບໍ່ເຖືອໃສ່ດິນ ເຮັດໃຫ້ເຊືອກນີ້ບໍ່ຂາດເນາະ. ຜ່ານມາເຮົາກໍເຄີຍເຮັດລັກສະນະວ່າບໍ່ໄດ້ບາກແບບນີ້ ຫຼືວ່າບາກຕື້ນຫັ້ນນະ ແລ້ວເວລາເຮົາເອົາລົງໄປມັນສີນ ໂດຍສະເພາະແມ່ນບ່ອນນ້ຳໄຫຼນະ ມັນຈະເຖືອໃສ່ຫີນບໍ່ ເຖືອໃສ່ອີ່ສັງນີ້ແຫຼະ ມັນເຮັດໃຫ້ມັນຂາດງ່າຍ ກໍເລີຍເຮັດເປັນບັກແບບນີ້ເນາະພີ່ນ້ອງເນາະ. ເດ້ ຢູ່ທາງຫຼັງພີ່ນ້ອງ ອັນແລ້ວແລ້ວສອງຫຼັງທີ່ມັດແລ້ວແຫຼະ ເບິ່ງຊະໃຫ້ພີ່ນ້ອງເບິ່ງເດີ. ເດ້ພີ່ນ້ອງ ອັນນີ້ແຫຼະເປັນອັນທີ່ເຮົາມັດແລ້ວຮຽບຮ້ອຍເນາະ. ໂຕນີ້ນີ້ແມັດ 80 ໂຕນີ້ສູງ ຫຼັງນີ້ນະ ມັດແລ້ວສອງຫຼັງ. ໂຕນີ້ນີ້ສູງແມັດ 80 ເນາະ. ເດ ເຮົາກໍຊິມັກມັນໄວ້ແບບນີ້ເດ ເວລາເຮົາມັດເດ ເຊືອກມັນກໍຈະລົງຮ່ອງເນາະ. ເວລາເຮົາເອົາໄປລົງນ້ຳນະ ໂຕນີ້ນີ້ມັນກໍບໍ່ໃຫ້ເຊືອກນີ້ຖືກຫີນຖືກຫຍັງຫັ້ນແຫຼະ ມັນຂາດເດ. ນີ້ເສັ້ນທີໜຶ່ງ ອັນນີ້ກໍເສັ້ນທີສອງ ເຮົາກໍບາກຄືກັນ ເຫຼັ້ມດຽວກັນຫັ້ນແຫຼະ. ອັນນີ້ກໍເສັ້ນທີຫຍັງນີ້ ນີ້ໂຕທີສາມເນາະ ລົງມາແບບນີ້. ນີ້ແຫຼະ ເຮົາໃຊ້ຫົກດິວເນາະພີ່ນ້ອງເນາະ. ນີ້ ຫົກດິວໃຫຍ່ຄື ອັນນີ້ປາກປະມານແມັດໜຶ່ງນີ້ແຫຼະ ແມັດປາຍ ປາກແມັດປາຍ. ອັນນີ້ກໍປາກແມັດປາຍຄືກັນ ແຕ່ວ່າໂຕນີ້ເຮົາຈະ ຫຼັງນີ້ເຮົາເອົາສູງ 2 ແມັດເນາະ ເຮົາຈະໃຊ້ເຮັດຫຼັງພິເສດເບິ່ງວ່າມັນຊິເປັນຈັ່ງໃດເນາະ. ອັນນີ້ແຫຼະ ໃຫ້ພີ່ນ້ອງເບິ່ງເນາະ. ແລ້ວກະຫຼັງຈາກນັ້ນ ເຮົາເຮັດແລ້ວໝົດເນາະ. ອັນນີ້ເປັນຫຼັງທີສາມເນາະ ໄມ້ເສັ້ນໜຶ່ງຫັ້ນນະ. ເອົາໄມ້ບານບໍ່ໄດ້ພີ່ນ້ອງເອີຍ ໄປຜ່າເນາະ ໄມ້ແຄນເນາະ. ໄມ້ບານເຂົາເຈົ້າສາມເສັ້ນຄູນ 30 ຍາວ 2 ແມັດ 20 ເອົາມາຜ່າເນາະ. ແລ້ວກໍໄດ້ຢູ່ຫັ້ນໄດ້ແລ້ວຫັ້ນສອງຫຼັງແມ່ນບໍ່ ມາໃສ່ນີ້ເປັນຫຼັງທີສາມ ຢູ່ຫັ້ນອີກສອງຫຼັງເນາະ ເປັນຫຼັງທີສີ່ ຫຼັງທີຫ້າ ມັນບໍ່ພໍສອງດິວເນາະ. ກໍເລີຍຂໍນຳຊ່າງທີ່ເພິ່ນຜ່າໄມ້ມາ ເອົາໄມ້ໃຫ້ແດ່ ແລ້ວເພິ່ນກໍເອົາໃຫ້ເດ້ ມາເສີມໃສ່ເນາະ. ກໍສະແດງວ່າໄດ້ຢູ່ທັງໝົດຢູ່ຫ້າຫຼັງພີ່ນ້ອງ ຫ້າຫຼັງເນາະ. ກໍຊິເຮັດ ແຕ່ວ່າກໍລະດູນີ້ກໍຊິບໍ່ທັນແລ້ວແຫຼະເນາະພີ່ນ້ອງເນາະ. ລະດູນີ້ມັນ ດຽວນີ້ມັນກໍເປັນເດືອນນັ້ນແຫຼະ ໂອ້ ເປັນເດືອນພະຈິກ ເດືອນ 11 ແລ້ວເດ້ພີ່ນ້ອງເອີຍເນາະ ເປັນເດືອນ 11 ແລ້ວ ນ້ຳມັນກໍແຫ້ງແລ້ວ. ແຕ່ວ່າຊິເຮັດໄວ້ກຽມລະດູຝົນປີໜ້າວ່າມັນຊິມີປາຫຼືບໍ່ເນາະ. ເພາະວ່າເຮົາຫັ້ນ ອັນນ່າ ເຮັດເບັດເຮັດມອງນຳເພິ່ນບໍ່ເປັນເດ້ເນາະ. ມອງເຮົາກໍເປັນຢູ່ ແຕ່ບໍ່ເກັ່ງວ່າຈັ່ງຊີ້ຊະເນາະ. ເຮົາບໍ່ຖະໜັດເລື່ອງນັ້ນ ອັນໜຶ່ງມາ ອັນທີສອງມາ ຫຼັກໆເລີຍແມ່ນເຮົາບໍ່ມີເວລາ. ສົມມຸດເຮົາຊິໄປໄຫຼມອງບໍ່ ໄປອີ່ສັງຫັ້ນນະ ເຮົາບໍ່ມີເວລາເຮັດຄືເພິ່ນເນາະພີ່ນ້ອງເນາະ. ເຮົາກໍເລີຍວ່າຄົນຜູ້ດຽວ ແລ້ວກໍຢາກເຮັດວຽກແດ່ ແລ້ວກໍຢາກຫາກິນແດ່ນະ. ເຮົາກໍເລີຍວ່າ ເອີ ເຮັດແນວນີ້ເອົາ. ເຮົາສົມມຸດວ່າເຮົາບໍ່ທັນໄປຢາມເນາະ ເຮົາກໍປະໄວ້ຫັ້ນ ມັນກໍບໍ່ໄດ້ມື້ສອງມື້ ມັນກໍບໍ່ຄ່ອຍເປັນຫຍັງດອກເນາະ. ເຮົາກໍມີເວລາເຮົາກໍໄປ ເຮົາກໍໃຊ້ມີດນີ້ແຫຼະມັກເນາະ. ໂອ້ ມີດກໍຄັກໆ ພີ່ນ້ອງເອີຍ ມີດນີ້. ເອົ້າ ເຫົ່າຫຍັງລູກ ເຫົ່າຫຍັງ? ໂອ້ຍ ຄົນກາຍມາທາງກໍເຫົ່າ. ເຮົາກໍມັກໄວ້ເນາະ ມີດກັບຝົນເຂົ້າໆເດ້ພີ່ນ້ອງເອີຍເນາະ. ກໍຄ່ອຍໆເຮັດໄປລະ ເຮັດເທື່ອລະເລັກເທື່ອລະນ້ອຍເນາະພີ່ນ້ອງ ເຮັດເທື່ອລະສາມຫຼັງສີ່ຫຼັງ. ກໍເສຍດາຍຄືໄດ້ນັ້ນແຫຼະເນາະ ຄືໄດ້ລົງເຟສບຸກໄປແຫຼະ. ຝາກກົດຕິດຕາມແດ່ເດີພີ່ນ້ອງເດີ ທາງຢູທູບເນາະ ຫຼືວ່າເຟສບຸກຫັ້ນກໍເອົາລົງ ກັບຢູທູບນີ້ກໍເອົາລົງເນາະ. ພີ່ນ້ອງຜູ້ໃດຢາກມີຄວາມສົນໃຈ ຢາກມາຮຽນນຳເຮັດອັນໃດ ແລ້ວກໍຖາມສ່ວນຕົວໄດ້ເນາະພີ່ນ້ອງເນາະ. ອັນນີ້ເປັນຂັ້ນຕອນໃນການເຮັດຄືວ່າ ມັນມີຫຼາຍວິທີເນາະພີ່ນ້ອງເນາະ ຫາຢູ່ຫາກິນຫັ້ນນະ. ແຕ່ວ່ານີ້ເຮົາກໍເລືອກວິທີນີ້. ຖາມວ່າມອງມີບໍ່ກໍມີ ເບັດມີບໍ່ກໍມີເນາະ ກໍເຮັດຫຼາຍໆແນວໄປ. ແຕ່ວ່າຫຼັກໆເຮົາລະແມ່ນໂຕນີ້ແຫຼະ. ເຮົາມີເວລາເຮົາກໍໄປຍົກໄປຍໍເນາະ ຄັນເຮົາບໍ່ມີເວລາເຮົາກໍປະໄວ້ຫັ້ນ ມີເວລາມື້ໃດເຮົາກໍໄປ. ເດີບ ນີ້ ເຮັດແບບນີ້ແຫຼະ ເຮັດພັກໄວ້ລຽບຮ້ອຍແບບນີ້ແຫຼະພີ່ນ້ອງເອີຍເນາະ. ເນາະ ໃຫ້ມາ ເຮົາເຮັດຈົນຄົບໝົດພຸ້ນແຫຼະເນາະ. ປານຊິເວົ້າເລື່ອງຈິງອັນໜຶ່ງສູ່ຟັງນະ ຜ່ານມາເຮົາກໍບໍ່ເຄີຍໄດ໋ ມີແຕ່ງວດນີ້ກັບງວດແລ້ວກັບງວດນີ້ເນາະ ທີ່ເຮົາຕັດສິນໃຈເອົາໄມ້ເຮົານີ້ເຮັດນີ້ນະ. ກໍເສຍດາຍຂະໜາດເລີຍທີ່ມັນໄຫຼ ໂອ້ຍ ແປດຫຼັງພີ່ນ້ອງເອີຍເນາະ ທີ່ມັນໄຫຼໄປຊ່ວງ ນ້ຳສຸ ນ້ຳຂຶ້ນນະນະ ເດືອນແລ້ວນີ້ ກໍເສຍດາຍຢູ່ ກໍເລີຍນະ ຢ່າເນາະ ໜ້າໃດກໍອາຊີບເຮົາ ກໍເລີຍຕັດສິນໃຈເຮັດໃໝ່ໝົດເລີຍເນາະ ວ່າຊິຊະ. ບາງເທື່ອມັນໝານບໍ່ຊີ້ເນາະ ພີ່ນ້ອງເນາະ ລົມກັນຫຼິ້ນ. ເອົ້າ ພີ່ນ້ອງ ຈະເອົາສ່ຳນີ້ກ່ອນເນາະ ຫຼັງຈາກທີ່ເຮົາເຮັດແລ້ວຮຽບຮ້ອຍແລ້ວ ແລະ ຂັ້ນຕອນຕໍ່ໄປເປັນການມັດການຫຍັງຫັ້ນນະ ແລ້ວຈັ່ງຊິເອົາລົງໃຫ້ພີ່ນ້ອງເບິ່ງອີກເນາະ ພີ່ນ້ອງເນາະ. ເອົ້າ ຂອບໃຈເດີ ສຳລັບການຕິດຕາມເບິ່ງເນາະ ມີຫຍັງ ແລ້ວກໍຊິເຮັດເປັນເທື່ອລະຂັ້ນຕອນ ຂັ້ນຕອນໄປ ຝາກໃຫ້ພີ່ນ້ອງຕິດຕາມເບິ່ງເນາະ ວ່າຂັ້ນຕອນເຮັດແນວໃດ. ບາງຄົນກໍວ່າ ຢາກເຮັດແຕ່ເຮັດບໍ່ເປັນ ຈັ່ງຊີ້ນະ. ຂ້າພະເຈົ້າຈະສາທິດອີ່ຫຍັງໝົດທຸກຢ່າງ ທຸກໆຂັ້ນຕອນເລີຍໃຫ້ເບິ່ງ. ເອົາ ຂອບໃຈພີ່ນ້ອງ.